ທ່ານເຄີຍຝັນທີ່ຈະມີວຽກທີ່ດີເຮັດ ແລະ ເກັບເງິນເພື່ອຊ່ວຍເຫຼືອຄອບຄົວຂອງທ່ານ ຫຼື ເລີ່ມເຮັດທຸລະກິດຂອງທ່ານເອງ ຫຼື ບໍ່? ມັນເປັນການຍາກທີ່ຈະຊອກຫາວຽກເຮັດງານທຳໃນບ່ອນທີ່ທ່ານອາໄສຢູ່ ແມ່ນບໍ່? ມີຄົນບອກທ່ານບໍ່ວ່າທ່ານສາມາດຫາເງິນໄດ້ດີໂດຍການໄປເຮັດວຽກຢູ່ບ່ອນອື່ນ? ການໄປເຮັດວຽກໃນເມືອງ ຫຼື ປະເທດໃໝ່ ອາດຖືເປັນລາງວັນ, ແຕ່ມີຄວາມສ່ຽງເຂົ້າມາກ່ຽວຂ້ອງ, ເຊັ່ນ ອາດຖືກຕົວະຕົ້ມ, ບໍ່ສາມາດສ້າງລາຍໄດ້ໃດໆເລີຍ ຫຼື ອາດຖືກຈັບກຸມ. ນີ້ແມ່ນບາງຂັ້ນຕອນງ່າຍໆທີ່ຈະຊ່ວຍປົກປ້ອງທ່ານ. ກ່ອນທີ່ທ່ານຈະໄປ, ຊອກເບີໂທຢ່າງໜ້ອຍໜຶ່ງເບີທີ່ທ່ານສາມາດໄວ້ວາງໃຈຕິດຕໍ່ຫາ, ເຊັ່ນ ໝູ່ ຫຼື ອົງການທີ່ບໍ່ແມ່ນລັດຖະບານ NGO. ຈື່ເລກໂທລະສັບນັ້ນໄວ້ໃນກໍລະນີທີ່ໂທລະສັບຂອງທ່ານເສຍ. ວາງແຜນເພື່ອທີ່ຈະຮັກສາການຕິດຕໍ່ກັບຄອບຄົວ ແລະ ໝູ່ເພື່ອນຂອງທ່ານໃນຂະນະທີ່ທ່ານອອກຈາກບ້ານໄປ. ກວດກາໃຫ້ແນ່ໃຈວ່າທ່ານຖືບັດປະຈຳຕົວຕິດມາກັບຕົວທ່ານ ແລະ ອັດສຳເນົາໄວ້ເຮືອນນຳ. ບໍ່ຄວນເອົາບັດປະຈຳຕົວໃຫ້ກັບໃຜທັງໝົດ, ເວັ້ນເສຍແຕ່ວ່າເລື່ອງທາງການຂອງລັດ. ຖ້າຫາກມີໃຜຕ້ອງການຂໍ້ມູນຂອງທ່ານ, ໃຫ້ບອກພວກເຂົາວ່າທ່ານຈະເອົາໃຫ້ພວກເຂົາສະບັບອັດສຳເນົາເທົ່ານັ້ນ. ຖ້າຫາກວ່າມີໃຜກໍຕາມກຳລັງຊ່ວຍເຫຼືອທ່ານ, ໃຫ້ທ່ານສາມາດເດີນທາງ, ໃຫ້ແນ່ໃຈວ່າທ່ານມີຊື່ ແລະ ນາມສະກຸນເຕັມ ແລະ ເບີໂທຂອງລາວ ແລະ ບອກຂໍ້ມູນຂອງເຂົາເຈົ້າໃຫ້ກັບບຸກຄົນທີ່ທ່ານເຊື່ອໃຈ, ເຊັ່ນ ໝູ່ເພື່ອນ, ຍາດຕິພີ່ນ້ອງ ຫຼື ແມ້ກະທັ່ງນາຍບ້ານ. ມັນອາດຈະເບິ່ງຄືວ່າບໍ່ສິ້ນເປືອງຄ່າໃຊ້ຈ່າຍ ແລະ ງ່າຍກວ່າທີ່ທ່ານຈະຈ່າຍເງິນໃຫ້ກັບນາຍໜ້າເພື່ອພາທ່ານຂ້າມຊາຍແດນໂດຍປາສະຈາກເອກະສານທີ່ຖືກຕ້ອງ, ແຕ່ມັນມີຄວາມສ່ຽງທີ່ຈະຖືກຈັບກຸມ, ໂຍນເຂົ້າຄຸກ ແລະ ຖືກເນລະເທດໄດ້. ເຖິງແມ່ນວ່າທ່ານຈະບໍ່ຖືກຈັບ, ທ່ານກໍອາດຈະຈົບຢູ່ທີ່ວຽກທີ່ທ່ານບໍ່ຕ້ອງການ ແລະ ທ່ານອາດຈະບໍ່ໄດ້ຮັບຄ່າຈ້າງໃດໆທັງໝົດ. ເພື່ອຄວາມປອດໄພ, ກ່ອນທີ່ທ່ານຈະເດີນທາງໄປຍັງປະເທດອື່ນ, ວິທີທີ່ດີສຸດສຳລັບທ່ານ ແລະ ຄອບຄົວຂອງທ່ານ ແມ່ນໃຊ້ເວລາເພື່ອເຮັດໜັງສືເດີນທາງ, ຂໍວີຊາ ແລະ ໃບອະນຸຍາດເຮັດວຽກ. ຕ້ອງການຮູ້ຫຍັງເພີ່ມເຕີມບໍ່? ພາສປອດແມ່ນເອກະສານເດີນທາງທີ່ອະນຸຍາດໃຫ້ທ່ານເດີນທາງໄປຍັງປະເທດອື່ນຢ່າງຖືກກົດໝາຍ. ທ່ານຈ່າຍເງິນພຽງຄັ້ງດຽວ, ສາມາດນຳໃຊ້ໄດ້ເປັນເວລາຫຼາຍປີ. ວີຊາໄດ້ຮັບການປະທັບຕາ ຫຼື ໃສ່ເຄື່ອງໝາຍໜັງສືເດີນທາງຂອງທ່ານ, ຊຶ່ງເປັນການອະນຸຍາດໃຫ້ທ່ານເດີນທາງໄປປະເທດໃດໜຶ່ງໄດ້ຢ່າງຖືກກົດໝາຍ, ຕາມຈຸດປະສົງສະເພາະ ແລະ ຕາມໄລຍະເວລາທີ່ກຳນົດໃຫ້. ໃບອະນຸຍາດເຮັດວຽກຈະອະນຸຍາດໃຫ້ທ່ານໄດ້ເຮັດວຽກຢ່າງຖືກຕ້ອງໃນປະເທດອື່ນ. ໜ່ວຍງານຮັບສະໝັກງານທີ່ຂຶ້ນທະບຽນສາມາດຊ່ວຍເຫຼືອທ່ານເພື່ອໃຫ້ທ່ານໄດ້ເອກະສານທັງໝົດ, ແຕ່ຈົ່ງຮູ້ວ່າໜ່ວຍງານດັ່ງກ່າວຈະເກັບເງິນຄ່າທຳນຽມບໍລິການ. ກ່ອນອື່ນໝົດຕ້ອງຂໍລາຍລະອຽດຂອງຄ່າໃຊ້ຈ່າຍເຫຼົ່ານັ້ນເປັນລາຍລັກອັກສອນຄັກແນ່. ຖາມຄຳຖາມ ແລະ ເອົາຂໍ້ມູນທີ່ຂຽນເປັນລາຍລັກອັກສອນ ເມື່ອທ່ານຖືກສະເໜີໃຫ້ໄປເຮັດວຽກ ກໍແມ່ນມີຄວາມຄິດທີ່ດີຄືກັນ. ກ່ອນທີ່ຈະເຊັນເອກະສານໃດກໍຕາມ, ໃຫ້ຖາມຕົວແທນຜູ້ຮັບສະໝັກງານກ່ຽວກັບວຽກ ແລະ ບ່ອນເຮັດວຽກຕັ້ງຢູ່ໃສ. ໃຫ້ຖາມຈຳນວນເງິນ ແລະ ເຮັດວຽກເລື້ອຍປານໃດ ແລະ ທ່ານຈະຖືກຈ່າຍເງິນໃຫ້ດ້ວຍວິທີໃດ. ຢ່າລືມທີ່ຈະຖາມກ່ຽວກັບໃບອະນຸຍາດດຳເນີນທຸລະກິດຈັດຫາງານຂອງພວກເຂົາ ທີ່ຖືກອອກໂດຍກະຊວງແຮງງານ. ຖ້າຫາກຕົວແທນຜູ້ຮັບສະໝັກງານບໍ່ຕ້ອງການທີ່ຈະຕອບຄຳຖາມຂອງທ່ານ ຫຼື ໃຫ້ຄຳໝັ້ນສັນຍາວ່າຈະຈ່າຍໃຫ້ທ່ານ, ເບິ່ງຄືວ່າດີເກີນໄປທີ່ຈະເປັນຄວາມຈິງໄດ້, ສິ່ງນັ້ນເຫັນໄດ້ເລີຍວ່າພວກເຂົາບໍ່ໜ້າໄວ້ວາງໃຈ. ກວດສອບໃຫ້ແນ່ໃຈວ່າຕົວແທນຜູ້ສະໝັກງານແມ່ນຂຶ້ນທະບຽນກັບກະຊວງແຮງງານແທ້ຫຼືບໍ່ ໂດຍການໂທໄປຖາມ ຫຼື ໄປຫາທີ່ຫ້ອງການສູນຂໍ້ມູນການອົບພະຍົບແຮງງານ ຫຼື ຫ້ອງການແຮງງານຂອງກົມ ຫຼື ໂທຫາໝາຍເລກໂທລະສັບສາຍດ່ວນຂອງກະຊວງແຮງງານ. ໃນເວລາທີ່ທ່ານຮູ້ວ່າຕົວແທນຜູ້ຮັບສະໝັກງານແມ່ນຖືກຕ້ອງຕາມກົດໝາຍ, ມັນເປັນເວລາສຳລັບການເຮັດສັນຍາ. ມັນເປັນສິ່ງສຳຄັນທີ່ຕ້ອງມີສັນຍາ, ແຕ່ສຳຄັນຍິ່ງໄປກວ່ານັ້ນຄືຄວາມສຳຄັນທີ່ຕ້ອງໄດ້ເຂົ້າໃຈມັນທັງໝົດ. ຂໍໃຫ້ຜູ້ໃດຜູ້ໜຶ່ງທີ່ທ່ານໄວ້ໃຈອ່ານເອກະສານດັ່ງກ່າວຮ່ວມກັບທ່ານ ຖ້າຫາກທ່ານຕ້ອງການ. ນີ້ເປັນແນວຄວາມຄິດ, ຖ້າຫາກທ່ານມີໂທລະສັບມືຖື, ໃຫ້ທ່ານຖ່າຍຮູບຂອງສັນຍາ ແລະ ໃບອະນຸຍາດຂອງຕົວແທນຜູ້ຮັບສະໝັກງານ ເອົາໄປໃຫ້ກັບຄົນທີ່ສາມາດຊ່ວຍທ່ານ. ຖ້າຫາກທຸກຢ່າງຖືກຕ້ອງແລ້ວແມ່ນບໍ່ມີບັນຫາຫຍັງ. ຫຼັງຈາກນັ້ນ, ທ່ານກຽມພ້ອມດີແລ້ວທີ່ຈະເດີນທາງຕໍ່ໄປ, ຂໍໃຫ້ຈື່ໄວ້. ຖ້າຫາກທ່ານຍ້າຍອອກໄປເຮັດວຽກຢູ່ບ່ອນໃໝ່, ເຖິງແມ່ນວ່າຈະຢູ່ໃນປະເທດຂອງຕົນເອງກໍຕາມ, ໃຫ້ຈື່ໝາຍເລກໂທລະສັບຂອງຄົນທີ່ທ່ານຈະໄປຢູ່ນຳ, ໃຫ້ຖືບັດປະຈຳຕົວໄປນຳ ແລະ ອັດສຳເນົາປະໄວ້ຢູ່ເຮືອນ. ໃຫ້ແນ່ໃຈວ່າຄອບຄົວຂອງທ່ານຮູ້ຈັກຜູ້ທີ່ທ່ານເດີນທາງໄປນຳ ແລະ ຕິດຕໍ່ພົວພັນກັບຄອບຄົວ ແລະ ໝູ່ເພື່ອນເປັນປະຈຳ. ໃນເວລາທີ່ທ່ານເດີນທາງໄປຍັງປະເທດໃໝ່, ວິທີທີ່ປອດໄພທີ່ສຸດ ແລະ ເປັນໂອກາດທີ່ດີທີ່ສຸດຂອງການສ້າງລາຍໄດ້ ແມ່ນຈະຕ້ອງມີໜັງສືເດີນທາງ, ວີຊາ ແລະ ໃບອະນຸຍາດເຮັດວຽກ, ພ້ອມດ້ວຍໃບທະບຽນອະນຸຍາດຈາກຕົວແທນຜູ້ຮັບສະໝັກງານ. ຖ້າຫາກທ່ານເຮັດສິ່ງເຫຼົ່ານີ້, ທ່ານຈະໄດ້ຮັບໂອກາດໃນການຫາເງິນໄດ້ຫຼາຍຂຶ້ນ. ທ່ານຈະເຂົ້າເຖິງການຮັກສາປິ່ນປົວທີ່ດີກວ່າ ແລະ ທ່ານຈະສາມາດປະຢັດເງິນເພື່ອສົ່ງກັບມາໃຫ້ທາງບ້ານ. ແລກປ່ຽນສິ່ງທີ່ທ່ານໄດ້ຮຽນຮູ້ຈາກການເບິ່ງວິດີໂອນີ້ກັບຄົນອື່ນໆ ຜູ້ທີ່ກຳລັງຄິດຈະປະບ້ານເຮືອນໄປຫາງານໃນຕ່າງແດນ. ຂໍໃຫ້ທ່ານເດີນທາງປອດໄພ. ຮັບຂໍ້ມູນກ່ອນອອກເດີນທາງ, ນຳໃຊ້ເບີຕິດຕໍ່ດັ່ງລຸ່ມນີ້ ເພື່ອສອບຖາມຂໍ້ມູນທີ່ສຳຄັນທີ່ທ່ານຕ້ອງການ.